ມາກຽມເຄ້ກນຳກັນ. ມື້ນີ້ເປ້ກຳລັງເຮັດ Durian Crepe Cake ຫຼືວ່າເຄຣບເຄ້ກທຸລຽນໝອນທອງ. ອາທິດນີ້ກໍເປັນອີກໜຶ່ງອາທິດທີ່ຂາຍດີທີ່ນ້ຳທິບ. ຄິດວ່າລູກຄ້າໜ້າຈະເລີ່ມຮູ້ຈັກຮ້ານເຮົາຫຼາຍຂຶ້ນ. ລູກຄ້າໃໝ່ກໍອາດຈະຄິດວ່າຮ້ານເຮົາຫາກໍເປີດໃໝ່ ເປັນຮ້ານນ້ອງໃໝ່. ທີ່ຈິງແລ້ວບໍ່ແມ່ນເລີຍ. ຮ້ານເຮົາເປີດມາດົນນານມາແລ້ວ ປິດໆເປີດໆ ແລະ ຮອບນີ້ກະຖືວ່າໄດ້ເລີກງາມຍາມດີ ກັບມາເປີດເປັນທາງການອີກເທື່ອໜຶ່ງ. ເຊິ່ງວ່າຮ້ານເຮົາປິດໄປຕັ້ງແຕ່ຊ່ວງໂຄວິດເນາະ ປະມານ 2021 ນີ້ແຫຼະຄິດວ່າ ຫຼືວ່າ 2020 ຖ້າຈື່ບໍ່ຜິດ. ແລ້ວເຮົາກະຮັບແຕ່ອໍເດີເຄ້ກວັນເກີດ ຜ່ານຊ່ອງທາງອອນລາຍ ຫຼືວ່າຄົນຮູ້ຈັກບອກຕໍ່ໆກັນ ຫຼືວ່າສ່ວນໃຫຍ່ຈະເປັນລູກຄ້າປະຈຳເນາະ ທີ່ວ່າເຄີຍກິນເຄ້ກນຳເຮົາມາຫຼາຍສິບປີອີ່ຫຼີເດ້ທຸກຄົນ ບໍ່ຕ້ອງຕົກໃຈເນາະ. ກໍຄືວ່າເປ້ເຄີຍເປີດຮ້ານເບໂກເນຍຄາເຟມານີ້ໄດ້ຕັ້ງແຕ່ປີ 2013 ນັບເບິ່ງດູວ່າມາຮອດປີນີ້ມັນຈັກປີແລ້ວເນາະ. ກໍຄືວ່າເປ້ຈະມີຖານລູກຄ້າປະຈຳຢູ່ແລ້ວເນາະ ລະໄລຍະນີ້ຫັ້ນເລີ່ມມາຫຼິ້ນຕໍ່ໆ ກໍຈະມີລູກຄ້າໃໝ່ໆແວະວຽນເຂົ້າມາ ເພິ່ນບອກວ່າເຫັນຢູ່ໃນຕໍ່ໆ ນຳມາຈາກຕໍ່ໆເລີຍເດ້ນີ້ນາ ວ່າຊັ້ນ. ເປ້ກໍດີໃຈເນາະ ຄັນຊິເວົ້າແລ້ວ ສ່ວນຫຼາຍກໍຊິມີແຕ່ລຸ້ນໃໝ່ໄຟແຮງທີ່ວ່າພາກັນຫຼິ້ນຕໍ່ໆ. ພໍດີລູກສາວບອກວ່າ ມາມ່າລອງຫຼິ້ນເບິ່ງດູ ເພື່ອຈະໄດ້ມີຄົນຮູ້ຈັກມາມ່າຫຼາຍຂຶ້ນ ມີຄົນຮູ້ຈັກຮ້ານເຮົາຫຼາຍຂຶ້ນ. ວ່າທີ່ຈິງແລ້ວຫັ້ນນະ ເຮັດຫຼິ້ນໆໃດ ເຮັດຫຼິ້ນໄປເຮັດຫຼິ້ນມາລະຄົນມາອີ່ຫຼີ ລູກຄ້າມາອີ່ຫຼີເນາະ ມາຈາກຕໍ່ໆ. ຈັ່ງໃດເປ້ກໍຂອບໃຈ ແລະກໍດີໃຈທີ່ວ່າທຸກຄົນນຳມາອຸດໜູນເດີ. ຈັ່ງໃດລູກຄ້າກໍມາບໍ່ເສຍຖ້ຽວແນ່ນອນເນາະ. ໜຶ່ງອາທິດກໍຈະມີເຄ້ກລົງຕູ້ ແຕ່ຊິກເນເຈີແຕ່ລະອາທິດກໍຈະປ່ຽນໄປຕະຫຼອດເນາະ. ແມ່ນໃຜມາແລ້ວກໍຢາກແນະນຳໃຫ້ຊີມເຄຣບເຄ້ກຮ້ານເຮົາເດີ. ເມນູເຄຣບເຄ້ກເປັນເມນູທີ່ວ່າເປ້ມີຄວາມຊຳນານທີ່ສຸດ ໃນບັນດາເຄ້ກທີ່ຜ່ານມາທີ່ເຄີຍເຮັດເນາະ. ແລະນອກຈາກນັ້ນກໍຈະມີເຄ້ກອື່ນໆ ເຊັ່ນ ພວກມິລເຄ້ກ ມູສເຄ້ກ ຫຼືວ່າເປັນພວກບານອຟຟີຊອກພາຍເນາະ. ເຊິ່ງວ່າບານອຟຟີຮ້ານເຮົາຈະບໍ່ຄືບ່ອນອື່ນຢູ່ບ່ອນວ່າ ກ້ວຍເຮົາຈະນຳໄປຂົ້ວໃສ່ກັບເຫຼົ້ານົວເນາະ ທີ່ມີຄວາມຫອມແຊບລະມຸນ. ແລ້ວກໍມີເມນູຊີສເຄ້ກອີກຫຼາກຫຼາຍແບບໃຫ້ເລືອກສັ່ງ. ໃຜໄດ້ແວະເຂົ້າມາແລ້ວກໍທັກທາຍກັນໄດ້ເດີ. ບາຍບາຍ.